ໄປທາງນີ້ເຫັນຄັກເລີຍ ສຳລັບໂຮງແຮມລ້ານຊ້າງບາດນີ້. ສະບາຍດີກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ແຖວເຂດທາດດຳ. ຕອນນີ້ເຮົາຢູ່ແຖວເຂດທາດດຳທຸກຄົນ. ມື້ນີ້ກໍຊິພາທຸກຄົນຂີ່ລົດເລາະເບິ່ງເລາະຊົມວຽງຈັນເນາະ ກັນອີກມື້ໜຶ່ງ ກໍຊິໄປຈອດເປັນບ່ອນເປັນບ່ອນບາງຈຸດໃຫ້ທຸກຄົນໄດ້ເບິ່ງຫຼາຍໆບ່ອນທຸກຄົນມື້ນີ້. ໄປເບິ່ງແຖວຖະໜົນທີ່ເຂົາເຈົ້າມີການປ່ຽນແປງການສັນຈອນເນາະທຸກຄົນ, ປ່ຽນທິດທາງການສັນຈອນ. ຕອນນີ້ເຮົາກໍຢູ່ແຖວເຂດໃກ້ແຖວທາດດຳ. ບ່ອນນີ້ກໍມີຫຼາຍໂຄງການທີ່ມີການກໍ່ສ້າງ, ຄືຊ້າຍມືນີ້ກໍເປັນໂຮງແຮມ. ດຽວເຮົາໄປຈອດລົດເບິ່ງທາງໜ້າເຮົານີ້ ເປັນໂຄງການໃຫຍ່ອີກໂຄງການໜຶ່ງ ການກໍ່ສ້າງສະໜາມກິລາເຈົ້າອະນຸວົງທຸກຄົນ. ທຸກຄົນ ທາງໜ້າທີ່ເຮົາເຫັນນີ້ກໍເປັນໂຄງການການກໍ່ສ້າງສະໜາມກິລາເຈົ້າອະນຸວົງ ເປັນສະໜາມກິລາແຫ່ງເກົ່າ ແຕ່ວ່າເປັນຕຶກໃໝ່ເນາະ ທີ່ມີການກໍ່ສ້າງຂຶ້ນ. ຖືວ່າອັດຖະຈັນເກົ່າເພິ່ນທຸບອອກເບິດ ແລະ ມີການສ້າງອັດຖະຈັນໃໝ່ເດ້ທຸກຄົນ. ດຽວກໍຊິພາທຸກຄົນເບິ່ງຫຼາຍໆມຸມເນາະ ໃນວຽງຈັນໃນມື້ນີ້ ກໍຖືວ່າເຂົ້າມາໃນເມືອງ ຢູ່ໃນເຂດໃຈກາງເມືອງອີກມື້ໜຶ່ງ ວ່າເຮົາກໍບໍ່ຄ່ອຍໄດ້ໄປໃສໄກໃນຊ່ວງນີ້ ກະວົນວຽນຢູ່ໃນເມືອງແຫຼະທຸກຄົນ ໃນຊ່ວງນີ້ກະ ນີ້ ອັດຖະຈັນຢູ່ທາງຊ້າຍມືເຮົາ ກໍຖືວ່າເຂົາເຈົ້າໃສ່ຫຼັງຄາເບິດລະ. ນີ້ເດ້ທຸກຄົນ ເຂົາເຈົ້າໃສ່ຫຼັງຄາລະ ຍັງແຕ່ໃສ່ຕັ່ງກັບແລ່ນລະບົບໄຟເນາະບັດນີ້. ດຽວຂີ່ເຂົ້າໄປແຖວເສັ້ນແຄມຂອງເນາະບັດນີ້ ຊິພາທຸກຄົນໄປເບິ່ງ ພາທຸກຄົນໄປເບິ່ງແຖວເຂດທີ່ເຂົາເຈົ້າມີການປ່ຽນແປງທິດທາງການສັນຈອນ ໄປເບິ່ງຖະໜົນຕ່າງໆ. ໂຄງການ ຕົວນີ້ເປັນຈໍ LED ຈໍໃຫຍ່. ຊ້າຍມືນີ້ເປັນຫໍວັດທະນະທຳທຸກຄົນ ບໍ່ຮູ້ວ່າເຂົາເຈົ້າຈັດງານອີເວັນຫຍັງ. ຖືວ່າເສັ້ນນີ້ຍັງບໍ່ມີການປ່ຽນແປງ ຖືວ່າຍັງສາມາດຂີ່ລົດຂຶ້ນໄປ ທາງເກົ່າໄດ້ທຸກຄົນ ສາມາດລ້ຽວຊ້າຍໄດ້ບ່ອນນີ້. ດຽວຊິພາທຸກຄົນຂຶ້ນໄປທາງແຄມຂອງ ທາງວັດອິນແປງເນາະ. ນີ້ຮ່ອມທາງໜ້ານີ້ເພິ່ນຫ້າມລ້ຽວ ຫ້າມລ້ຽວຂວາເນາະທຸກຄົນ ບ່ອນນີ້ສາມາດລ້ຽວຊ້າຍໄດ້. ຕອນນີ້ແຖວເຂດສີຫອມເນາະທຸກຄົນ ດຽວຊິພາທຸກຄົນຂີ່ຂຶ້ນໄປທາງແຄມຂອງມື້ນີ້ ໄປຜ່ານໂຮງແຮມລ້ານຊ້າງ ແລ້ວກະຜ່ານໂຮງໝໍມະໂຫສົດ ແລ້ວຈັ່ງຄ່ອຍຂີ່ລົງມາໃໝ່. ທາງນີ້ເຮົາສາມາດລ້ຽວຊ້າຍມາໄດ້ທຸກຄົນ ລ້ຽວຂຶ້ນມາເສັ້ນເຈົ້າຟ້າງົມເນາະ ລ້ຽວຂຶ້ນມາທາງເສັ້ນທາງສຸພານຸວົງ ແລ້ວເຮົາຊິຂີ່ຊື່ອອກເລີຍພຸ້ນ ເຮົາຊິອອກໄປຂຶ້ນທາງເສັ້ນແຄມຂອງ ເພາະວ່າທາງນີ້ຊິລ້ຽວຂຶ້ນໄປທາງວັດອິນແປງ. ພາທຸກຄົນຂຶ້ນມາທາງສີຖານເໜືອ ອອກໃສ່ເສັ້ນທາງແຄມຂອງ. ທຸກຄົນ ເຮົາຂຶ້ນມາທາງນີ້ ດຽວເຮົາຊິລ້ຽວຊ້າຍລົງໄປເນາະ. ພາທຸກຄົນໄປເບິ່ງເສັ້ນທາງນີ້ ເຂົາຈະປ່ຽນແປງວ່າລົດທ່ຽວເປັນຈັ່ງໃດ. ຫຼັງຈາກປ່ຽນແປງທິດທາງແລ້ວ ມີລົດທ່ຽວເສັ້ນນີ້ຫຼາຍຂຶ້ນທຸກຄົນ ເປັນສາມາດສວນເລນກັນໄດ້ເນາະ. ເສັ້ນແຄມຂອງ ມີປ້າຍຫ້າມ ຫ້າມລ້ຽວ ຫ້າມລ້ຽວຊ້າຍທຸກຄົນ ບ່ອນນີ້ ມີແຕ່ລົດຂຶ້ນມາຈາກທາງນັ້ນເນາະ ສາມາດລ້ຽວຊ້າຍໄດ້ ສາມາດລ້ຽວຂວາ. ຈະເປັນ ເສັ້ນທາງສາມາດຂີ່ສວນກັນໄດ້ເນາະ ສວນເລນກັນໄດ້ ແລະ ທາງຂອບທາງຂວາມືກໍຊິມີເສັ້ນທາງລົດຖີບເນາະ ທາງລົດຖີບທີ່ເພິ່ນແຕ້ມເສັ້ນໄວ້. ດຽວເຮົາຊິຂີ່ຂຶ້ນໄປວ່າມັນຊິມີຈຸດລ້ຽວລົງບ່ອນໃດ ແລ້ວຈັ່ງຊິພາທຸກຄົນຂີ່ລົງມາໃໝ່ເນາະ. ພາທຸກຄົນຂີ່ຜ່ານໜ້າໂຮງແຮມລ້ານຊ້າງ. ແຕ່ວ່າບໍ່ຮູ້ວ່າກາງຄືນນີ້ເພິ່ນສາມາດຂີ່ສວນເລນກັນໄດ້ບໍ່? ສຳລັບບ່ອນນີ້ ຄືນນີ້ໜ້າຈະຄົນຂ້າມທາງຫຼາຍເນາະ ຄົນມັກຍ່າງແຄມຂອງຫຼາຍ. ນີ້ເປັນທາງໜ້າຂອງອະນຸສາວະລີເຈົ້າອະນຸວົງ. ເຮົາຊິໄປລ້ຽວຊ້າຍຢູ່ທາງໜ້າທຸກຄົນ ເປັນໄຟແດງ. ອໍ ທາງໜ້ານີ້ມັນລ້ຽວໄດ້ຢູ່ເນາະ ມັນມີປ້າຍ. ດຽວເຮົາຊິໄປລ້ຽວຊ້າຍຢູ່ບ່ອນ ອໍ ເຂົາເຈົ້າຈະກໍ່ສ້າງບ່ອນຈອດລົດ ພາກຄິງ. ດຽວໄປເບິ່ງກັນ. ດຽວເຮົາຊິໄປຊື້ເນາະ ແລ້ວກະຊິໄປຫາເສັ້ນທາງຂີ່ຂຶ້ນມາໃໝ່ ຂີ່ລົງມາໃໝ່. ຕອນນີ້ຫ້າມລ້ຽວ ຫ້າມລ້ຽວຂວາເນາະ ແຕ່ເຂົາເຈົ້າກໍຍັງລ້ຽວ ເຂົາເຈົ້າຫ້າມລ້ຽວຂວາ ເມື່ອກີ້ມັນມີປ້າຍຢູ່. ເຮົາກໍຊິໄປຊື້ ແລ້ວຂີ່ລົງມາໃໝ່. ໂຕນີ້ເປັນໜ້າໂຮງໝໍມະໂຫສົດ. ໂຕນີ້ກະເພິ່ນໃຫ້ລ້ຽວຂວາ ຫ້າມໄປຊື້ບໍ ຫ້າມລ້ຽວຊ້າຍ. ໂອ້ ຕົ້ນໄມ້ງາມຂະໜາດຊ່ວງນີ້ ຮົ່ມດີ. ເປັນຖະໜົນເສດຖາ ຂ້າງໂຮງໝໍມະໂຫສົດທຸກຄົນ. ດຽວເຮົາຊິມາລ້ຽວຊ້າຍລົງໄປຄືນເນາະ ແລ້ວພາທຸກຄົນຂີ່ຂຶ້ນ ຂີ່ລົງໄປຜ່ານທາງໂຮງແຮມລ້ານຊ້າງ. ດຽວໄປເບິ່ງກັນ. ໂຕນີ້ເປັນໜ້າສະຖານທູດຝຣັ່ງ. ຢູ່ນີ້ກໍມີຄາເຟ ຄາເຟເຮືອນເກົ່າ. ເສັ້ນນີ້ແຕ່ກ່ອນມັນຈະເປັນເສັ້ນລົງໄປພຸ້ນ, ດຽວນີ້ກໍຖືວ່າສາມາດຂີ່ສວນເລນກັນໄດ້. ໂບດຄຣິສຕຽນຢູ່ເຄຍວັດເນາະ ຂວາມືເຮົາ. ດຽວເຮົາຊິລ້ຽວຊ້າຍທຸກຄົນ. າງໜ້າເຮົາເປັນໄຟແດງ ສີ່ແຍກແພດສາດເນາະ. ເຮົາຊິຂີ່ລົງໄປເລີຍ ຊິໄປອອກນ້ຳພຸພຸ້ນລະ. ບັດນີ້ເຮົາຊິລ້ຽວເຂົ້າແຍກນີ້ທຸກຄົນ ເຮົາຊິລ້ຽວຊ້າຍເຂົ້ານີ້ເນາະ. ແຕ່ກ່ອນມັນບໍ່ສາມາດລ້ຽວຊ້າຍເຂົ້າໄດ້ເດ້ກ່ອນ. ເສັ້ນນີ້ກໍຊິຜ່ານຕະຫຼາດກາງຄືນສີຫອມນີ້ ແຕ່ມັນສາມາດຂີ່ຊື່ອອກໄປເສັ້ນແຄມຂອງໄດ້ເລີຍ ແຕ່ບໍ່ສາມາດລ້ຽວຂວາໄດ້ບ່ອນນີ້. ມີຫຼາຍຄົນທີ່ຫຼົງເນາະ. ສຳລັບຜູ້ໃດທີ່ຂີ່ລົດເຂົ້າໃນເມືອງນີ້ ໃຫ້ສັງເກດປ້າຍເນາະ ຕາມສີ່ແຍກນີ້ ໃຫ້ເບິ່ງປ້າຍນີ້ ປ້າຍຫ້າມລ້ຽວ ຫ້າມຈອດ. ນີ້ຄືນີ້ເຮົາກໍຊິສາມາດຂີ່ຊື່ເລີຍໄດ້. ແຕ່ວ່າຖະໜົນເສດຖານີ້ມັນກະຊິເປັນສາມເລນເນາະ ສອງເລນຂອງ BRT ອີກເລນໜຶ່ງຈະເປັນເລນຂີ່ລົງເນາະ ຂອງລົດທຳມະດາ. ແຕ່ກ່ອນເສັ້ນນີ້ມັນຈະເປັນທາງແບບສາມາດຂີ່ມາທາງພີ້ເນາະ ແຕ່ວ່າປັດຈຸບັນໃຫ້ຂີ່ໄປທາງພຸ້ນ. ນີ້ເນາະທຸກຄົນ ປ້າຍເນາະ ຫ້າມລ້ຽວຂວາ. ເຮົາຊິລ້ຽວຊ້າຍຂຶ້ນໄປທຸກຄົນ ຊິລ້ຽວຊ້າຍຂຶ້ນໄປ ລ້ຽວຊ້າຍລົງເນາະ ໜ້າວັດຈັນ. ແຕ່ກ່ອນເສັ້ນນີ້ຈະເປັນເສັ້ນຂີ່ຂຶ້ນມາເນາະທຸກຄົນ. ຕອນນີ້ກໍຖືວ່າມີການປັບປ່ຽນນີ້ ຄັນຊິເວົ້າຈື່ງ່າຍໆ ກໍຄືເພິ່ນເຮັດກົງກັນຂ້າມກັນໄປເບິດເນາະ ທຸກເສັ້ນ. ເກືອບໃນແປດເສັ້ນທາງນີ້ ຖືວ່າສີ່ເສັ້ນທາງນີ້ ສີ່ຫ້າເສັ້ນທາງນີ້ ເພິ່ນເຮັດກົງກັນຂ້າມກັນເນາະ ຈາກເຄີຍຂີ່ຂຶ້ນກາຍເປັນຂີ່ລົງ ຈາກຂີ່ລົງກາຍເປັນຂີ່ຂຶ້ນທຸກຄົນ. ຄືເສັ້ນນີ້ ຫຼາຍໆຄົນກໍຍັງບໍ່ທັນລຶ້ງເນາະ ໜ້າວັດຈີນ. ເປັນໂອກາດຂອງໂຮງແຮມລ້ານຊ້າງເລີຍເນາະ. ແຕ່ກ່ອນມັນເປັນຂີ່ລົງກໍຊິບໍ່ເຫັນຄັກປານໃດ ບັດນີ້ຂີ່ລົງໄປທາງນີ້ເຫັນຄັກເລີຍ ສຳລັບໂຮງແຮມລ້ານຊ້າງບັດນີ້. ເຈົ້າເຮັດໃກ້ຊິແລ້ວທຸກຄົນ. ສາມາດຂີ່ຂຶ້ນຊື່ໄປເລີຍ ຜ່ານໜ້າໂຮງໝໍມະໂຫສົດເລີຍບັດນີ້ ຜ່ານຫຼັງຫໍຄຳ. ບ່ອນນີ້ເປັນໜ້າໂຮງໝໍມະໂຫສົດທຸກຄົນ. ກະຊິປະມານນີ້ທຸກຄົນ ຖືວ່າບັນຍາກາດວຽງຈັນໃນມື້ນີ້ ຫຼັງຈາກການປ່ຽນແປງທິດທາງ ສາມາດລ້ຽວຊ້າຍໄດ້ບ່ອນນີ້ ເຮົາກະຊິລ້ຽວຊ້າຍ ຊິໄປປະຕູໄຊບັດນີ້ ໄປຫາກິນນ້ຳເຢັນ ຫາກິນກາເຟຢູ່ພຸ້ນ. ລົງໄປນີ້ກໍຊື່ກັບວຽງຈັນເຊັນເຕີ. ປະມານນີ້ເດີທຸກຄົນ ສຳລັບໃນຄລິບນີ້ ຖ້າຜູ້ໃດມັກ ຫຼືຢາກສະໜັບສະໜູນກັນ ກໍຢ່າລືມກົດໄລ ກົດແຊ ກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ກັນ. ແລະຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລະກໍສະບາຍດີ. ບ່ອນນີ້ເປັນໜ້າໂຮງໝໍມະໂຫສົດທຸກຄົນ. ກະຊິປະມານນີ້ທຸກຄົນ ຖືວ່າບັນຍາກາດວຽງຈັນໃນມື້ນີ້ ຫຼັງຈາກການປ່ຽນແປງທິດທາງ ສາມາດລ້ຽວຊ້າຍໄດ້ບ່ອນນີ້ ເຮົາກະຊິລ້ຽວຊ້າຍ ຊິໄປປະຕູໄຊບັດນີ້ ໄປຫາກິນນ້ຳເຢັນ ຫາກິນກາເຟຢູ່ພຸ້ນ. ລົງໄປນີ້ກໍຊື່ກັບວຽງຈັນເຊັນເຕີ. ປະມານນີ້ເດີທຸກຄົນ ສຳລັບໃນຄລິບນີ້ ຖ້າຜູ້ໃດມັກ ຫຼືຢາກສະໜັບສະໜູນກັນ ກໍຢ່າລືມກົດໄລ ກົດແຊ ກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ກັນ. ແລະຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລະກໍສະບາຍດີ.